ສະບາຍດີ ສະບາຍດີທ່ານຜູ້ຊົມ ນີ້ພີ່ນ້ອງເອີຍເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ທຳໜ້າທີ່ດູແລລູກເນາະ ອີກໜຶ່ງຄລິບຢູ່ທີ່ໄຊຍະບູລີພີ່ນ້ອງເອີຍເນາະ. ຄ່ອຍຄ່ຳຍາມແລງກັນແລ້ວພີ່ນ້ອງເອີຍເນາະ. ເຊື່ອວ່າລູກສາວເທບເພິ່ນຢາກໄດ້ເຄື່ອງເນາະ ນີ້ເພິ່ນຢາກໄດ້ເຄື່ອງກໍຈະຊື້ໃຫ້ເພິ່ນພີ່ນ້ອງເອີຍເນາະ. ແລ້ວມື້ນີ້ເພິ່ນກໍມານອນນຳເນາະ ມານອນນຳ ໄປຊອກເລີຍ ເອົາຕົວໃດເອົາເລີຍ. ໂອເຄ ຕົວນີ້ ນີ້ເອົາເລີຍ ຢາກໄດ້ສອງຕົວເອົາເລີຍ. ເພິ່ນຊອກເຄື່ອງ ໄດ້ ມັກຕົວໃດເອົາເລີຍ. ວ້າວ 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 ອັນນີ້ຄືຊຸດອະໄລ? ຊຸດນອນ. ເຂົາຊິເອົາໄປລົງ ອີ່ພໍ່ ລົງຢູ່ແລ້ວ. ຮະ? ລົງຢູ່ແລ້ວເດ້. ອັນລົງອັນຢູທູບນະ. ເພິ່ນວ່າພໍ່ຈະເອົາໄປລົງເນີຊິ ມັນກໍແນ່ນອນຢູ່ແລ້ວ. ໂອເຄ ນ້ອງເທບເອີຍ ນ້ອງເທບທິດາ. ເມື່ອກີ້ກໍໄປຫຼິ້ນນຳອ້າຍກິມາພີ່ນ້ອງເອີຍເນາະ. ຊອກເລີຍ ນ້ອງເທບທິດາ. ຢາກໄດ້ຕົວນີ້. ອໍ ເອົາໄວ້ນຸ່ງບັດໜາວເນາະ. ຕົວໃດ? ເອົາເລີຍ ເອົາ ຈັບເອົາເລີຍ ຈັບໄປເລີຍ. ໄປ ຖ້າແມ່ນອັນນັ້ນແມພີ່ນ້ອງເອີຍ ຖ້າເຂົ້າຊຸບເປີມາເກັດນີ້ ໂອ້ໂທ້ ອາໂລ ຈ້າ ພໍດີພາລູກສາວມາຊື້ເຄື່ອງເຈົ້າ. ໂອ້ ໂດຍໆ ສະແດງວ່າມື້ອື່ນນີ້ບໍ່ໄດ້ອອກເທື່ອເນາະ. ຖ້າມີແຕ່ການເປັນອັນໃດກໍລົມທ່ານໝໍເນາະ ຕໍ່ ເພາະວ່າທ່ານໝໍ ອັນແຕ່ລະໜ່ວຍງານເຂົາເຈົ້າມັກຊິໃຫ້ຄຳແນະນຳເດ້. ອໍ ໂດຍໆໆໆ ໄດ້ ໄດ້ ຊຶມເສື້ອນີ້ເຂົ້າໄປທາງໃດ? ພະແນກໃດ? ດຽວເຮົາຊິໄປສົ່ງດອກເດີ. ໂອ້ ໂດຍໆ ຂອບໃຈ. ອັນບັດຂ້ອຍກັບຮອດພຸ້ນກໍໄດ້ເນາະ. ແມ່ນ ບັດເຈົ້າມາພຸ້ນແຫຼະ ເຈົ້າມາເກັບເຄື່ອງເກັບຂອງຫຍັງພຸ້ນແຫຼະ ຊິຍ້າຍອອກໄປ. ໂດຍໆ ຂອບໃຈຫຼາຍ. ໂດຍ ໂອ້ ອັນພໍ່ເຖົ້າຈັນພີ່ນ້ອງເອີຍ ຄິດວ່າຊິໄດ້ຍ້າຍໄປອັນຕຶກຊຶມເສື້ອພີ່ນ້ອງເອີຍເນາະ ເພາະວ່າໄປ ເພິ່ນຍັງບໍ່ຍອມພີ່ນ້ອງເອີຍເນາະ ໄປຕຶກຊຶມເສື້ອຕໍ່. ຢາກໄດ້ກະເປົາ ຕົວໃດ? ຕົວນີ້ຫວາ? ເອົ້າ ລູກບໍ່ມີຫວາ? ບໍ່ມີ. ອ້າວ ເລີຍ. ໄປ ໄລ່ເບິ່ງບັດນີ້ ເອົາເຄື່ອງໃສ່ເລີຍ ເອົານັ້ນອອກເລີຍລູກ. ໂດຍ ອໍ ລູກ ອໍ ໂດຍ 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 ນີ້ ອັນນີ້ນຸ່ງໄດ້ແລ້ວເນາະ. ນັ້ນແຫຼະ ນາງເທບທິດາ. ໂທຫານ້ອງຊາຍແປັບໜຶ່ງກ່ອນ. ສະແດງວ່າມື້ອື່ນລູກໄດ້ຢູ່ນຳພໍ່ເຂົາເຈົ້າ. ລອງເບິ່ງຄັນບໍ່ໄດ້. ອາໂລນ້ອງ ເຮຍ ນ້ອງອອກມາຊິຮອດແລ້ວເນີ. ຮອດແລ້ວເດ້. ເອຍ ດຽວນີ້ເປັນແນວນີ້ ອັນທ່ານໝໍເພິ່ນວ່າຊິຍ້າຍໄປອັນພະແນກຊຶມເສື້ອກ່ອນຊັ້ນ. ຄັນວ່ານ້ອງມາແລ້ວກໍມາເອົາເລີຍ ບໍ່ເປັນຫຍັງ. ຄັນມີລົດເຮົາ ມີວຽກເຮັດໃສ່ ເຮົາກໍແລ່ນໄປແລ່ນມາເອົາເນາະ. ໂອເຄ ໂອເຄ ຍັງມາຕະຫຼາດກໍ ນ້ອງໄປຢູ່ອັນຕຶກພິເສດ. ໂອ້ຍ ບໍ່ແມ່ນຕຶກພິເສດ. ໂດຍ ໂດຍ ຂອບໃຈ. ໄປລູກ ພໍລະ ເອົາຫຼາຍເຖາະ ເພາະມັນປະຢັດເງິນໃສ່ພໍ່ເດ້ ມັນ ພໍ່ກໍບໍ່ມີເງິນກໍລູກ. ທຳອິດວ່າຊິເອົາຊຸດດຽວ ບັດສຸດທ້າຍເອົາສອງ ເອົາສາມ ເພີ່ມກະເປົາອີກນີ້. ນີ້ແຫຼະລູກເອີຍ ມາແຕ່ເທື່ອກໍບໍ່ແມ່ນວ່າຈະບໍ່ຊື້ນະພີ່ນ້ອງເອີຍ ກໍຊື້ຫຼາຍເດ້ ເທື່ອລະ ບາງເທື່ອນີ້ຮອດລ້ານປາຍພຸ້ນເດ້ພີ່ນ້ອງເອີຍເນາະ ແມ່ນເດ້. ເຂົາໃຫ້ຂວັນເທື່ອລະລ້ານປາຍ ລ້ານປາຍເນາະ. ມາ ອັນ ໂດຍ ໄລ່ຖືເຂົ້າໄດ້. ອັນຊຸດນອນນີ້ 150,000 ມາໄດ້ 110,000. ໂດຍ. ຊຸດອັນນັ້ນ 145,000 ໄດ້ 110,000. ເນາະ. Anh lấy cái, nói cái túi chưa? Anh Trọng. ບໍ່ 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 ບໍ່ເອົາ ບໍ່ເອົາ ແມ່ນົກມີແລ້ວ. ໄປ ພໍລະ ພໍລະລູກ ພໍລະ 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 ໃສ່ພໍລະ ພໍ່ຍັງມີພາລະຫຼາຍເບິ່ງ. ໂດຍ ຖືເທົ່າໃດເກາະ? 350,000. ໂອເຄ ພໍດີງາມແລ້ວສ່ຳນີ້ເນາະ. ເບິ່ງຄິວອາຢູ່ໃສ? 350,000. ພໍມື້ຊວນນີ້ ມື້ວານນີ້ພໍ່ໂອນໃຫ້ເທົ່າໃດເກາະລູກ? 300,000 ເນາະ. ວານກໍໂອນໃຫ້ 300,000 ແລ້ວ ຄິດວ່າຊິໄດ້ກັບ ບໍ່ໄດ້ກັບ. 300,000 350,000 350,000 ເນາະ. ຄື ໂອເຄ ມັກແລ້ວບໍ່ບາດນີ້? ໂອ້ ມັກແຕ່ຊຸດສີຊົມພູເນາະ. ຂອບໃຈ. ໄປ ກັບບ້ານບາດນີ້ ໄປຫາພໍ່ຕູ້ຈັນຕື່ມ ພໍຊິໄດ້ເວົ້າເລື່ອງຍ້າຍໄປຕຶກພິເສດ ໄປຕຶກຊຶມເສື້ອ. ກັບກ່ອນເດີ ເຈົ້າ. ໂອ້ ພີ່ນ້ອງເອີຍ ວຽກງານກໍໄດ້ ເມື່ອຍພີ່ນ້ອງເອີຍ. ມື້ນີ້ເປັນມື້ທີຫ້າແລ້ວພີ່ນ້ອງເອີຍ ມື້ທີຫ້າແລ້ວເດ້ ທີ່ວ່າພວກເຮົາໄດ້ມາຢູ່ນີ້ນະ. ແມ່ນແລ້ວແຫຼະ ວັນທີ 15 ພີ່ນ້ອງ ມື້ນີ້ກໍວັນທີ ມື້ນີ້ວັນທີ 15 ມາໄດ້ຫ້າມື້ ມາ ໂດຍ ຂອບໃຈເຊັ່ນກັນຈ້າ. ກໍຖືວ່າໄດ້ ແມ່ນແຫຼະ ມາວັນທີ 10 ພີ່ນ້ອງ 10 11 12 13 14 15 ເປັນຫ້າມື້ລະພີ່ນ້ອງເອີຍ. ຈ້າງຄົນມາເຝົ້າກະ ຫ້າ ຫ້າ 25 2 ລ້ານຫ້າ ພີ່ນ້ອງເອີຍ. ຄ່າຢູ່ຄ່າກິນ ສູ່ເສື້ອສູ່ແນວພີ່ນ້ອງເນາະ. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ບາຍບາຍ ບາຍບາຍເດີ ພີ່ນ້ອງເນາະ.